ສະບາຍດີບັນດາທ່ານທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ. ມື້ນີ້ພໍ່ໃຫຍ່ແກ້ດຊິມາອ່ານປະມວນກົດໝາຍອາຍາປີ 2017 ມາດຕາ 240 ການຄອບຄອງຊັບຢ່າງຜິດກົດໝາຍ. ບຸກຄົນໃດໂດຍເຈດຕະນາ ຫາກໄດ້ຄອບຄອງຊັບຂອງຜູ້ອື່ນທີ່ຕົນຊອກໄດ້, ເກັບໄດ້, ຂຸດຄົ້ນໄດ້ ຫຼື ທີ່ບຸກຄົນອື່ນໄດ້ຫຼົງມອບໃຫ້ແກ່ຕົນ ໂດຍບໍ່ແຈ້ງຕໍ່ເຈົ້າໜ້າທີ່ ຈະຖືກລົງໂທດຕັດອິດສະຫຼະພາບແຕ່ 3 ເດືອນຫາ 2 ປີ ແລະ ຈະຖືກປັບໃໝແຕ່ 1 ລ້ານກີບຫາ 5 ລ້ານກີບ. ໃນກໍລະນີທີ່ຊັບເຫຼົ່ານັ້ນ ຫາກມີມູນຄ່າສູງ ຫຼື ເປັນຈຳນວນຫຼວງຫຼາຍ ຈະຖືກລົງໂທດຕັດອິດສະຫຼະພາບແຕ່ 1 ປີຫາ 5 ປີ ແລະ ຈະຖືກປັບໃໝແຕ່ 3 ລ້ານກີບຫາ 10 ລ້ານກີບ. ຖ້າຖືກໃຈໃຫ້ກົດໄລ, ກົດແຊ, ກົດຕິດຕາມພໍ່ໃຫຍ່ແກ້ດແດ່ເດີ້. ຖ້າຢາກໃຫ້ພໍ່ໃຫຍ່ແກ້ດອ່ານກົດໝາຍຫຍັງ ມາດຕາໃດ ໃຫ້ຄອມເມັນມາເດີ້. ຂໍຂອບໃຈ.